ສະບາຍດີ ສະຫວັດດີພີ່ນ້ອງ ສະບາຍດີຕອນເຊົ້າໆເດີ. ມາພົບມາພໍ້ກັບບ່າວກ້າອີກແລ້ວ. ມື້ນີ້ກະຊິພາພີ່ພານ້ອງມາເລາະທົ່ງໄຮ່ທົ່ງນາເດີຈ້າ. ກະຄືມື້ນີ້ນ້ຳໝອກລົງ ກະເລີຍຊິພາພີ່ນ້ອງມາເບິ່ງບັນຍາກາດແດ່ໜ້ອຍໜຶ່ງ ຫຼັງຈາກທີ່ດຳນາແລ້ວແລ້ວມື້ວານນີ້ເນາະ. ຕອນນີ້ກະເປັນມື້ອັນ ວັນອາທິດພີ່ນ້ອງເອີຍ ວັນອາທິດ. ຕອນເຊົ້າຂອງມື້ວັນອາທິດ ເວລາປະມານ 6 ໂມງຕົງນີ້ແຫຼະພີ່ນ້ອງ. ເວົ້າຜິດ ມື້ນີ້ຫາວັນຈັນພີ່ນ້ອງ. ລົງມື້ລົງວັນພຸ້ນ ຄັນແມ່ໃຫຍ່ຫວານບໍ່ເອີ້ນມາໃສ່ກໍບໍ່ຮູ້ມື້. ແມ່ໃຫຍ່ຫວານກໍຢູ່ພຸ້ນ ກຳລັງໜຶ້ງເຂົ້າພີ່ນ້ອງ. ແມ່ໃຫຍ່ຫວານໜຶ້ງເຂົ້າ. ຂ້ອຍຊິພາພີ່ນ້ອງມາເບິ່ງບັນຍາກາດພີ່ນ້ອງເອີຍ. ນີ້ ນ້ຳໝອກກໍລົງແຮງເລີຍພີ່ນ້ອງ ມັນຈັກມັນຊິເຫັນຫຼືບໍ່. ຊິພາຊົມບັນຍາກາດໜ້ອຍໜຶ່ງພີ່ນ້ອງ ເອົາອາກາດສົດໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ. ປໍ ນ້ຳໝອກແຮງລົງແຮງ ຕາເວັນຫາຂຶ້ນເດ້ພີ່ນ້ອງ ຜູ້ ຕາເວັນຫາຂຶ້ນສູງແລ້ວ ແຕ່ວ່ານ້ຳໝອກບົກແຮງກໍເລີຍບໍ່ເຫັນ. ສາວເຕັງ ຮ້ອງເທື່ອນະສາວ. ອີແມ່ບອກຫາຮ້ອງໃຫ້ເຈົ້າແຕ່ເຊົ້າໆ ພຸ້ນວ່າ ຮ້ອງເບິ່ງດູວ່າສາວຕິງ ເຂົາວ່າ. ເຈົ້າຮູ້ເມື່ອບອກ ອັນ ເຮົາໄດ້ຍິນ ຄືເຫັນຄົນມາໃນນະຄືນ. ເຂົາມາກ້ານ ມັນມາກິນອັນໝາກສີດາເນາະ ເຂົາມາກ້ານນົກກ້ານໜູ. ເພິ່ນເປັນຫ່ວງນ້ອງສາວເພິ່ນ. ພຸ້ນພີ່ນ້ອງ ຕາເວັນ ດຽວຂ້ອຍຊິເຍີງໃຫ້ເບິ່ງ ຕາເວັນມັນກະເຫັນເປັນໜ່ວຍນີ້ແຫຼະ ແຕ່ວ່ານ້ຳໝອກປົກ. ປ້າ ພີ່ນ້ອງເອີຍ ບັນຍາກາດດີງາມອີ່ຫຼີບ້ານເຮົາມື້ນີ້. ນີ້ ເຂົ້າກໍກຳລັງຂຽວໆນີ້. ປິ່ນໆໄປໃຫ້ເບິ່ງແມ່ໃຫຍ່ຫວານກ່ອນ ດຽວຍ່າງໄປທາງພຸ້ນອີກ. ມື້ນີ້ຊິພາເບິ່ງອັນທົ່ງນາໄດ໋ພີ່ນ້ອງເອີຍ. ບ້ານເຮົາມັນກໍສ່ຳນີ້ແຫຼະພີ່ນ້ອງ. ນີ້ ຈົນຂ້ອຍອັນນັ້ນພີ່ນ້ອງເອີຍ ຈັກອັນ ຈັກໝອກຫຼາຍບໍ່ຫຼາຍ ຈົນຂ້ອຍໃສ່ກຸບ. ດຽວຂ້ອຍຊິປິ່ນໃຫ້ເບິ່ງນີ້. ຈົນໃສ່ກຸບ ຢ້ານເປັນຫວັດ ກໍເລີຍວ່າໃສ່ກຸບ. ສ່ຳພົນລົງເລີຍນີ້ພີ່ນ້ອງ. ແບບວ່າມັນອັນນັ້ນ ໝອກມັນລົງແຮງອີ່ຫຼີ ແຕ່ສອງມື້ແລ້ວ ໝອກລົງແຮງແຕ່ມື້ວານນີ້. ເດັກຫົວລົງມື້ລົງວັນພີ່ນ້ອງ ບໍ່ແມ່ນເດີພີ່ນ້ອງ ມື້ນີ້ເປັນມື້ວັນຈັນ ເວລາປະມານຢູ່ ວັນຈັນວັນທີເທົ່າໃດແຫຼະ ລືມຄືກັນພີ່ນ້ອງເອີຍ. ຂ້ອຍບໍ່ຈື່ມື້ຈື່ວັນແຫຼະ ຊາວໄຮ່ຊາວນາ. ປາດໂທ້ ພີ່ນ້ອງເອີຍ ບັນຍາກາດດີຂະໜາດ. ເບິ່ງຫາ ມັນເຈັດເປັນຜອຍລົງຄືຝົນຕົກນີ້ພີ່ນ້ອງ. ປ້າ ຄັກອີ່ຫຼີ. ດຽວໃຫ້ເບິ່ງໃກ້ໆນີ້. ຊິພາຍ່າງເລາະພີ່ນ້ອງເອີຍ ຍ່າງເລາະທົ່ງໄຮ່ທົ່ງນາເບິ່ງບາດໜຶ່ງ. ເຂົ້າກໍກຳລັງຂຽວຢູ່ເດ້ນີ້ ແຕ່ບໍ່ງາມປານໃດ ມັນມີແຕ່ຫຍ້າຫຼາຍກວ່າ. ເຂົ້າຫາກະຂຶ້ນ. ນີ້ ພຸ້ນຕາເວັນພີ່ນ້ອງເຫັນບໍ່? ຕາເວັນມັນຢູ່ພຸ້ນ ພຸ້ນ ຕາເວັນເຫັນບໍ່ທຸກຄົນ? ເອີ້ນວ່າຫຼາຍຂະໜາດ. ມື້ໜ້າຊິພາພີ່ນ້ອງມາໃສ່ເບັດກົບພີ່ນ້ອງເອີຍ ໃສ່ເບັດກົບກ່ອນນີ້. ພາເລາະທົ່ງນາກ່ອນມື້ນີ້ ນ້ຳນາກໍບໍ່ຫຼາຍ ຊ້ຳຍັງບໍ່ທັນອັດຫຼາຍປານໃດ. ປ້າ ແນມຊິບໍ່ເຫັນຫຍັງແຫຼະພີ່ນ້ອງເອີຍ ເພາະມັນມືດແຮງອີ່ຫຼີອີ່ຫຼໍ. ຄລິບນີ້ຂ້ອຍກໍຊິບໍ່ຕັດຕໍ່ໄປຕັດເຕີຫຍັງພີ່ນ້ອງເອີຍ ຊິເອົາລົງແບບສົດໆເລີຍພີ່ນ້ອງ. ຍອດວິວຍອດຫຍັງກໍລົງແລ້ວພີ່ນ້ອງ ດຽວນີ້ນະ ຍອດວິວກໍຕົກແຮງພີ່ນ້ອງເອີຍ. ເອົາລົງຄລິບໜຶ່ງກໍບໍ່ໄດ້ຮອດ 100 ວິວ. ແລະອີກຢ່າງໂທລະສັບກໍກຳລັງຊິເພ ບໍ່ຮູ້ວ່າຊິຖ່າຍຄລິບໄດ້ອີກບໍ່ຕໍ່ໄປນີ້ເນາະ ເພາະວ່າບໍ່ຮູ້ມັນເປັນຫຍັງ ມັນຖ່າຍຄລິບບໍ່ຢາກໄດ້ແລ້ວ ມັນອັບ ເວລາເຮົາອັບໂຫຼດຄລິບມັນກໍບໍ່ຢາກລົງຫັ້ນນະພີ່ນ້ອງ ມັນຊ້າແຮງກວ່າເກົ່າ ບວກກັບອິນເຕີເນັດຊ້າແດ່. ນີ້ພີ່ນ້ອງເອີຍ ໃສ່ເບິ່ງເຂົ້ານີ້ ເຂົ້ານີ້ນະ ງາມອີ່ຫຼີ. ເວລາຕອນເຊົ້າແລ້ວແມງມຸມມັນຊິຕາກພີ່ນ້ອງ ມັນຊິຕາກອັນຮັງບໍ່ ເຂົາເຈົ້າເອີ້ນ ເປັນຍາວ ເປັນໃຍ ເປັນໃຍ ເປັນໃຍຢູ່ຕາມໃບເຂົ້າ. ນີ້ ພຸ້ນ ພຸ້ນ ຖຽງ ທາງຖຽງກໍຢູ່ທາງພຸ້ນ ແນມໄປຈັ່ງບໍ່ຢາກເຫັນຖຽງພຸ້ນແຫຼະພຸ້ນ. ມັນໄຫຼມາຄາວດຽວໜຶ່ງພີ່ນ້ອງເອີຍ ແບບວ່າຕອນຕື່ນມາທຳອິດນະ ຍັງມີຕາເວັນແຈ້ງກວ້າງຢູ່ແຫມໆ ແດງໆ ບັດອັນບໍ່ເກີນອັນນ່າ 20-30 ນາທີ ພັດວ່າມືດມາ ມືດມາ ຄືຝົນຕົກນີ້ແຫຼະ. ນົກເຂົາຂັນພີ່ນ້ອງ ມັນຢູ່ກ້ອງມັນ ເຮົາຢູ່ຮົ່ມໄມ້. ວິດີໂອກໍຊິໝອກຊິມວຍເດີພີ່ນ້ອງເດີ ໂທລະສັບອັນນະ ມັນອັນນະແຮງເລີຍຕອນນີ້. ປ້າ ນີ້ ຕົວນີ້ ຕົວນີ້ ຕົວນີ້. ນີ້ ມີແຕ່ຫຍ້າແຄມຄັນນາກະ. ປາດຕິໂທ້ ນ້ຳໝອກລົງແຮງອີ່ຫຼີພີ່ນ້ອງເອີຍ ຈົນມັນອັນນັ້ນແຫຼະພຸ້ນ. ເຂົ້ານາກໍບໍ່ງາມປານໃດພີ່ນ້ອງເອີຍ ມັນບໍ່ອັນນັ້ນພຸ້ນ. ມາຫາພາພີ່ນ້ອງມາຟັງສຽງນົກສຽງໜູຢູ່ນີ້ ນົກເຂົາຂັນມ່ວນເດ້. ກະເອງກໍບໍ່ຮູ້ວ່າຊິເຮັດຄອນເທັນຫຍັງພີ່ນ້ອງ ບໍ່ມີຄອນເທັນທີ່ຈະເຮັດ ແລ້ວກໍແຮງບໍ່ໄດ້ຄ່ອຍໄດ້ເອົາຄລິບລົງປານໃດນະ ມັນຍາກອີ່ຫຍັງບວກເຂົ້າກັນໝົດທຸກຢ່າງ ເອົາຄລິບລົງໄປກະມັນອັນນັ້ນ ເພື່ອຊິລົງຄລິບໜຶ່ງໄດ້ພີ່ນ້ອງ. ສົມມຸດຄືຄລິບຍາວປະມານ 8 ນາທີນີ້ ເຮົາເອົາລົງນີ້ປະມານຊົ່ວໂມງໜຶ່ງ ຊົ່ວໂມງໜຶ່ງ ແລ້ວກະເພື່ອເຮົາອັນໄປເຮັດຫັ້ນເຮັດນີ້ອີກ ກະເປັນຊົ່ວໂມງປາຍໆ ເພື່ອຊິແບບລະບົບມັນຊິອີ່ຫຍັງປະມວນຜົນແລ້ວ. ປ້າ ພີ່ນ້ອງ ເອົາລົງຍາກອີ່ຫຼີ ເພາະວ່າເຮົາຂຶ້ນຕົ້ນໄມ້ແລ້ວມັນສ່ຽງແດ່ພີ່ນ້ອງ ແບບຂ້ອຍກະຢ້ານ ເພາະຂ້ອຍກໍຂຶ້ນຕົ້ນໄມ້ຜູກກົກໝາກຂາມນະ ມັນກໍຊິສູງແຫຼະ ລຳບາກພີ່ນ້ອງເອີຍ. ເປັນແບບວ່າເຮົາເຮັດຢູທູບເນາະ ເຮົາເຮັດຢູທູບຢູ່ບ້ານນອກຄອກນາ ຄືແບບວ່າມັນກໍຊິລຳບາກແບບນີ້ແຫຼະ ເພາະວ່າມັນບໍ່ມີສັນຍານອິນເຕີເນັດ ໂພດໂພສັນຍານອິນເຕີເນັດກະເອົາລົງເພື່ອຊິໄດ້ ໂອ້ຍ ແລ້ວມັນກໍບວກກັບໂທລະສັບເຮົາອີກ ໂທລະສັບກໍຖ່າຍຄລິບຫຼາຍກະ ມັນເລີ່ມບໍ່ຢາກໄດ້ແລ້ວ ແບບມັນໂຟກັສຊ້າຊີ້ນະພີ່ນ້ອງ ມັນເລີ່ມກະຕຸກກະຕິກແຮງແລ້ວບັດນີ້. ອັນນີ້ພີ່ນ້ອງ ມັນເລີ່ມຊິວາຍແດ່ແຫຼະ ວາຍແລ້ວບໍ່ອັນນີ້. ໄປພີ່ນ້ອງ ກະຊິຂໍຈົບບັນຍາກາດພຽງເທົ່ານີ້ເດີ. ຂໍມົກຂອບໃຈສຳລັບທຸກກຳລັງໃຈ ທຸກການຄອມເມັນ ທຸກການຕິດຕາມຮັບຊົມ. ຢ່າລືມພີ່ນ້ອງ ເພື່ອເປັນກຳລັງໃຈໃຫ້ກາຍ ຢ່າລືມກົດຕິດຕາມເດີພີ່ນ້ອງ ແລະທີ່ສຳຄັນ ຝາກພີ່ນ້ອງກົດກະດິ່ງ ເພື່ອຈະໄດ້ຮັບການແຈ້ງເຕືອນແດ່ເດີ. ບາຍບາຍ ພົບກັນໃໝ່ຄລິບໜ້າ. ມື້ນີ້ຂໍຈົບບັນຍາກາດພຽງເທົ່ານີ້ເດີ.